ເຮົາຕ້ອງການໃຫ້ໜ້າພາຣາກຣາຟຍໍໜ້າເຂົ້າໄປ, ເຮົາສາມາດເຮັດໄດ້ໂດຍການມາທີ່ປຸ່ມໂຮມ, ມາທີ່ພາຣາກຣາຟ, ມາທີ່ Increase Indent ກົດໃສ່, ຈະເຫັນວ່າມັນຈະຫຍັບເຂົ້າມາ. ຖ້າຕ້ອງການກັບຄືນ ກະມາທີ່ Release Indent ແບບນີ້ຈະກັບມາຄືນຄືເກົ່າ. ຖ້າຕ້ອງການຕັ້ງຄ່າໄລຍະຫ່າງໃຫ້ແຖວຫ່າງຈາກກັນ, ເວັ້ນໄລຍະຫ່າງຈາກກັນ, ເຮົາກໍສາມາດມາທີ່ Line and Paragraph Spacing ຕົວນີ້, ຄລິກເລື່ອນລົງມາ, ເຮົາຈະເຫັນໄລຍະຫ່າງ, ເຮົາຕ້ອງການເອົາ 1 ເຊັນຕິເແມັດ ຫຼື 1.15 ແບບນີ້ກໍສາມາດເລືອກໄດ້ຕາມຄວາມຕ້ອງການ ວ່າຄວາມເໝາະສົມຂອງເອກະສານເຮົາຕ້ອງການໃຫ້ມັນກວ້າງ ຫຼື ຍາວພຽງໃດ ກໍສາມາດເຮັດໄດ້. ຖ້າວ່າຕ້ອງການໃຫ້ແຕ່ລະພາຣາກຣາຟຫ່າງກັນ ກໍສາມາດເຮັດໄດ້. ເຊັ່ນວ່າ ຕ້ອງການໃຫ້ຫົວຂວັນທີ່ເປັນຫົວຂໍ້ແບບນີ້ຫ່າງຈາກພາຣາກຣາຟຕົວລຸ່ມ ກະສາມາດມາທີ່ Line and Paragraph Spacing ເລື່ອນລົງມາ ແລ້ວໃຫ້ Add Space Before Paragraph ໝາຍເຖິງຕົວ Add Before Paragraph ກະແມ່ນກ່ອນພາຣາກຣາຟນີ້ຈະມີໄລຍະຫ່າງ. ຖ້າເຮົາເລືອກ Add Space After Paragraph ຈະເຮັດໃຫ້ຊ່ອງວ່າງຫຼັງພາຣາກຣາຟມີໄລຍະຫ່າງເພີ່ມຂຶ້ນ. ເຊັ່ນ ຈະເຫັນວ່າຊ່ອງຫ່າງຈະເພີ່ມຂຶ້ນ, ແຕ່ຖ້າເຮົາເພີ່ມຢູ່ເບື້ອງລຸ່ມ ແລ້ວມາກົດໃສ່ Add Space Before Paragraph ມັນຈະເພີ່ມໄລຍະຫ່າງຂອງພາຣາກຣາຟທີສອງໃຫ້ມີຊ່ອງວ່າງຢູ່ເບື້ອງເທິງຂຶ້ນ. ເຫັນວ່າຕົວລຸ່ມຈະບໍ່ມີການໃສ່ສະເປສເບື້ອງລຸ່ມແບບນີ້. ຖ້າຕ້ອງການໃຫ້ທັງລຸ່ມທັງເທິງມີຊ່ອງວ່າງ ກໍມາທີ່ Add Space After Paragraph ແບບນີ້. ຈະເຫັນວ່າເບື້ອງໜ້າ ແລະ ເບື້ອງຫຼັງພາຣາກຣາຟຈະມີຊ່ອງວ່າງແບບນີ້. ຖ້າວ່າຕ້ອງການຢາກຍົກເລີກ ກະມາບ່ອນເກົ່າ Line and Paragraph Space ຄລິກເຂົ້າໄປ ແລ້ວມາ Remove Space Before Paragraph Remove Space After Paragraph. ພຽງເທົ່ານີ້ກະກັບຄືນສູ່